ຮອດໂມງໄປໂຮງຮຽນແລ້ວໃດ໋ ຈັກໜ້ອຍລາໄປໂຮງຮຽນບໍ່ທັນ. ບໍ່ທັນກໍບໍ່ຕ້ອງໄປ ອັນຄົນປຶກໆຄືມຶງບໍ່ຕ້ອງໄປຮຽນດອກ. ດາດາຂໍແລ້ວປ້ານ້ອຍ ໃຫ້ລາໄປຮຽນກ່ອນ ບັດເລີກຮຽນມາລາຊິຊັກໃຫ້ດອກ. ມີແຕ່ແນວແຊບໆເນາະມື້ນີ້. ເອີ ຄັນແຊບກໍກິນຫຼາຍ ໆ ກິນໆໆ ຈັກໜ້ອຍອີດາດາມັນມາຍາກກິນຫັ້ນ ມີແຕ່ແນວແຊບ ໆ ກິນຫຼາຍໆ ຕັບ ມີໂປຣຕີນເດ້ ກິນໆ ລູກກິນ ນີ້ຕັບຍັງຫຼາຍຢູ່ນີ້. ລູກຜົວກູກິນແລ້ວບໍ່ນີ້ ມຶງຈະກິນນີ້? ເພິ່ນກິນແລ້ວ ຂອງກິນເຫຼືອເພິ່ນນີ້ດາດາກິນ. ຂອງກິນເຫຼືອກໍຫ້າມກິນ ຄັນຊິກິນກໍຄອບກ່ອນ ຂໍກ່ອນ. ແຕ່ດາດາບໍ່ທັນໄດ້ກິນເຂົ້າແຕ່ເຊົ້າພຸ້ນເດ້ປ້ານ້ອຍ. ຊິມາຊ້ຳອອຍຢູ່ນີ້ ມັນບໍ່ພໍຊິຕາຍຍ້ອນດອກ. ເອົາມານີ້ເງິນຫັ້ນ. ອ້າວ ປ້ານ້ອຍຄືເອົາເງິນດາດາ? ຊິເປັນຫຍັງ? ມຶງເດັກເລັກເດັກນ້ອຍ ມຶງຊິໃຊ້ເງິນຫຍັງດຽວນີ້? ເດັກເລັກເດັກນ້ອຍ ຢ່າສູ່ຮຽນໃຊ້ເງິນ ມັນບໍ່ດີດອກ. ດາດາ ລູກໄປຢູ່ນຳປ້າຕູ້ເດີ ພໍ່ກັບແມ່ຊິໄປທຳງານໄທ. ເປັນຫຍັງຕ້ອງໄປພໍ່ແມ່? ຢູ່ນຳລູກບໍ່ໄດ້ຊັ້ນບໍ? ມັນຈຳເປັນລູກ ແມ່ຊິຫາເງິນມາໃຊ້ໜີ້ເຂົາຕິ ໜີ້ເຮົາມັນຫຼາຍ. ພໍ່ກັບແມ່ໄປບໍ່ດົນດອກ 2-3 ປີກໍມາ. ແລະປ້າຕູ້ໃຈດີຢູ່ບໍ່ລະ? ໃຈດີ ປ້າຕູ້ໃຫ້ຂະໜົມກໍຫຼາຍ ສ່ຳລູກຊິກິນໂລດ. ໄຄຢູ່ຄັນຊັ້ນ. ຫຶ ແມ່ ປ້ານ້ອຍມາ. ເປັນຈັ່ງໃດ ນັ່ງຈຸ້ມນັ່ງໂສກັນ ເປັນຕາມ່ວນເນາະ. ເປັນຈັ່ງໃດ ມາຈັ່ງໃດປ້ານ້ອຍ? ມີວຽກບໍ່ປ້ານ້ອຍ? ໂອ້ຍ ມີໜ້ອຍໜຶ່ງ ວ່າຊິມາຂໍຢືມເງິນ. ໂອ້ຍ ຄັນເວົ້າເລື່ອງເງິນ ຂ້ອຍກໍຍັງຍອມຄືກັນແຫຼະ ໜີ້ອອກຄໍຫອຍຄືກັນນີ້. ແມ່ນ ຈັ່ງວ່າໂສກັນຢູ່ນີ້ວ່າຊິໄປທຳງານຢູ່ໄທ. ໂອ້ຍ ສ່ຳ 5-6 ແສນກໍບໍ່ມີບໍ ຊິໄປຈ່າຍຄ່າຫ້ອງເຂົານີ້? ໂອ້ຍ ຄັນສ່ຳຫັ້ນກໍໄດ້ຢູ່ ຄັນຫຼາຍກວ່ານັ້ນກໍຍອມແຫຼະ ຍັງຊິໄປແລ່ນບັດແລ່ນເບີອີກ. ວ່າແຕ່ພວກເຈົ້າຊິໄປທຳງານໄທນີ້ ຊິໄປເບິດຜົວເບິດເມຍບໍ່ນີ້? ແມ່ນ. ເອົ້າ ວ່າສາວດາດານີ້ເດ ຊິເອົາໄປນຳບໍ່ ຫຼືວ່າຈັ່ງໃດ? ໂອ້ຍ ວ່າຊິໄປຝາກນຳປ້າຕູ້ເພິ່ນ. ໂອ້ ບັດເຮືອນຊານບ້ານຊ່ອງຫັ້ນເດ ຊິເຮັດຈັ່ງໃດ? ກໍວ່າຊິປິດໄວ້ແຫຼະ ມັນບໍ່ມີຄົນຢູ່ເດ້. ໂອ້ຍ ຢ່າວ່າຊັ້ນວ່າຊີ້ຊະ ເຮືອນຊຸມໂຕຫັ້ນ ເຮົາຂໍຢູ່ກ່ອນຊະ ຊາມຊຸມໂຕມາ. ບັດອີນາງດາດານີ້ ໃຫ້ຢູ່ນຳຂ້ອຍຊະ ບໍ່ຕ້ອງໄປເອົາຢູ່ນຳເອື້ອຍຕູ້ດອກ. ເອົາຈັ່ງໃດເຮີ້ຍ? ໂອ້ຍ ຊິຄິດຍາກອີ່ຫຍັງເດ ອີດາດານີ້ຂ້ອຍກໍຊິເບິ່ງໃຫ້ດອກ ບໍ່ຕ້ອງໄປຝາກດອກນຳເອື້ອຍຕູ້ຫັ້ນ ລາວຄົນໃຈຮ້າຍ ຈັກໜ້ອຍລາວຕີລູກຕີເຕົ້າພວກເຈົ້າຫັ້ນ ບໍ່ອີ່ໂຕນມັນບໍ? ແລ້ວມັນຊິບໍ່ຍາກເຈົ້າບໍ? ມັນຊິຍາກຊິຫຍັງອີ່ຫຍັງເດ ຫຼານກໍສ່ຳລູກ ຮັກສ່ຳກັນເບິດ. ເຈົ້າວ່າຈັ່ງໃດເຮີ້ຍ? ຄັນຊັ້ນກໍມອບໃຫ້ປ້ານ້ອຍກໍໄດ້ ອາໄສໃຫ້ລາວເບິ່ງເຮືອນເລີຍ. ແມ່ນແລ້ວນະ ມີແຕ່ວ່າແຕ່ລະເດືອນຫັ້ນ ຝາກເງິນມາໃຫ້ມັນແດ່ ອີດາດາຫັ້ນ. ເອີ ໂຕນັ້ນກໍບໍ່ຍາກດອກ ເພາະວ່າງານມັນມີແລ້ວ ນັບແຕ່ເລື່ອງກິນເລື່ອງຢາກ ຂ້ອຍກໍຊິຮັບຜິດຊອບເບິດ ລວມເຖິງຂອງເຈົ້າຫັ້ນແຫຼະ. ເອີ ກໍບໍ່ວ່າຫຼອກ ຄັນໃຫ້ກໍດີ ຊິຂົນເຄື່ອງມາຢູ່ເລີຍໄດ໋ນີ້. ແມ່ຊິໄປແລ້ວເດີລູກເດີ ຟັງຄວາມປ້າກັບລຸງໄດ໋. ບັດພໍ່ກັບແມ່ມາຊື້ຂະໜົມມາໃຫ້ລູກແດ່ເດີ. ເອີ ບັດພໍ່ກັບແມ່ມາຊິຊື້ຂະໜົມມາໃຫ້ຫຼາຍໆໂລດ. ອ່ະລູກ ເອົາເງິນໄປຊື້ຂະໜົມເດີ. ໂຫ ຄືໃຫ້ຫຼາຍແທ້ພໍ່? ເອົາໄວ້ຊື້ຂະໜົມເດີລູກເດີ ຄັນຢາກກິນຫຍັງກໍຊື້ກິນເອົາເດີລູກເດີ. ໂດຍພໍ່. ໄປ ເອົາແຫຼະ ເອົາແຫຼະ ມັນຊິບໍ່ທັນລົດທັນລາງຫັ້ນ ບໍ່ຕ້ອງຫ່ວງດອກນຳອີດາດາຫັ້ນ. ແມ່ນ ຫຼານກໍສ່ຳລູກນີ້ແຫຼະ ຊິເບິ່ງໃຫ້ດີໆດອກ ຄືລູກໂຕເອງນີ້ລະ. ເອີ ອີສັງກໍຝາກແດ່ໄດ໋ ລຸງໂຕຍປ້ານ້ອຍ. ເອີ ມັນບໍ່ເປັນຫຍັງດອກ ໄປໆໆ ຈັກໜ້ອຍມັນບໍ່ທັນລົດທັນລາງຫັ້ນ ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ. ບັດມາຢ່າລືມຊື້ຂະໜົມມາໃຫ້ລູກເດີ. ໂດຍ ແມ່ບໍ່ລືມດອກ. ເອົາມານີ້ເງິນຫັ້ນ. ອ້າວ ປ້ານ້ອຍຄືເອົາເງິນດາດາ? ຊິເປັນຫຍັງ? ມຶງເດັກເລັກເດັກນ້ອຍ ມຶງຊິໃຊ້ເງິນຫຍັງດຽວນີ້? ເດັກເລັກເດັກນ້ອຍ ຢ່າສູ່ຮຽນໃຊ້ເງິນ ມັນບໍ່ດີດອກ. ແມ່ນຄວາມເຈົ້າລະນະເຮີ້ຍ. ໄປແມ່ອີດາດາ ໄປຫາຊັກເຄື່ອງພຸ້ນ. ແຕ່ດາດາຊັກບໍ່ເປັນເດ້ປ້ານ້ອຍ ດາດາບໍ່ເຄີຍຊັກ. ໂອ້ ມຶງຢ່າຊິມາຖຽງເດີ ກູບໍ່ໄດ້ໃຈດີຄືພໍ່ຄືແມ່ມຶງເດີ. ໃຫຍ່ຊິເປັນສາວແລ້ວ ຍັງເຮັດຫຍັງບໍ່ເປັນ. ໄປ ໄປຫາຊັກເຄື່ອງພຸ້ນ. ເທົ່າໃດອັນເຮີ້ຍ? ເອົາມາເບິ່ງ ຊິໄປກິນເຫຼົ້າ. ຫຶ ຂ້ອຍຊິໄປຫຼິ້ນໄພ້. ໂອ້ ເຈົ້າກໍຊິໂພດແລ້ວເດີ ກັບໄພ້ກັບເບີຫັ້ນ ບໍ່ໄດ້ດີເດີ ຂ້ອຍຊິບອກເຈົ້າ. ກໍດີກວ່າເຈົ້າໄປກິນເຫຼົ້າລ້າໆຢູ່ດອກ. ຂ້ອຍນີ້ໄປຫຼິ້ນໄພ້ ບາງທີຂ້ອຍກໍໄດ້ມາຄືນ. ໂອ້ ສະເພາະຊິບໍ່ເບິດໂຕເນາະ ເງິນເສຍຄ່າເຊົ່າຫ້ອງຍັງບໍ່ມີ ຈະໄດ້ມາຊົນເຮືອນໝູ່ນີ້ ກໍຍ້ອນເຈົ້າຫຼິ້ນໄພ້ຫັ້ນຕະຫວາ. ຄັນເຈົ້າບໍ່ກິນຫຼາຍ ເຈົ້າບໍ່ຟຸມເຟືອຍຫັ້ນ ມັນກໍບໍ່ເບິດປານນີ້ດອກ. ອີສັງກໍຢ່າ ຈ້າວກັນ ເອົາມາ ປັນຄົນລະເຄິ່ງ. ເອີ ປັນກໍປັນ ເອົ້າ ຢ່າແມ່ນຊ້າ. ດາດາ ວຽກມຶງແລ້ວລະບໍ່? ແລ້ວເບິດແລ້ວ ຍັງແຕ່ຊັກເຄື່ອງປ້ານ້ອຍ. ໂອ້ ມຶງເຮັດອີ່ຫຍັງຢູ່ດຽວນີ້? ກູບໍ່ມີເຄື່ອງຊິນຸ່ງນະນີ້. ຕອນແລງກ່ອນເດີປ້ານ້ອຍ ດາດາຈັ່ງຊິຊັກໃຫ້. ມຶງໄປຊັກດຽວນີ້ໂລດ ມຶງຢ່າວ່າຕອນນັ້ນຕອນນີ້. ແຕ່ວ່າມັນຊິຮອດໂມງໄປໂຮງຮຽນແລ້ວໃດ໋ ຈັກໜ່ອຍດາດາໄປໂຮງຮຽນບໍ່ທັນ. ບໍ່ທັນກໍບໍ່ຕ້ອງໄປ ອັນຄົນປຶກໆຄືມຶງບໍ່ຕ້ອງໄປຮຽນດອກ. ດາດາຂໍລະປ້ານ້ອຍ ໃຫ້ດາດາໄປຮຽນກ່ອນ ບັດເລີກຮຽນມາດາດາຊິຊັກໃຫ້ດອກ. ກໍຍັງວ່າໃຫ້ມຶງໄປຊັກເຄື່ອງ ມຶງບໍ່ຕ້ອງໄປໂຮງຮຽນດອກ ໄປແມ້. ບ້າ ໃສ່ອືດໃສ່ອຶງແທ້ເນາະມຶງນີ້. ຕາດິນ ລູກນີ້ໃຊ້ເງິນເກັ່ງຫຼາຍແລ້ວເດີ. ໂອ້ຍ ມັນໃຊ້ໂລດ. ປ້ານ້ອຍ ລຸງໂຕຍ ຂອງກິນແລ້ວເລີ? ມຶງຢຸດໂລດ ມຶງຊິເຮັດອີ່ຫຍັງ? ກະຊິກິນເຂົ້ານຳນີ້ແຫຼ້ວ. ມຶງໜີໂລດ ພວກກູກິນແລ້ວ ມຶງຈັ່ງກິນ ຄັນມຶງຊິກິນຫັ້ນ. ເອີນະ ຈະມັນສາດບໍ່ຈັກຄວາມ ໜີລະແມະ. ກິນ ກິນລູກ ກິນຫຼາຍໆ ມັນຈັ່ງໃຫຍ່ໄວໆ. ຕັບນີ້ເອົາ. ມີແຕ່ແນວແຊບໆເນາະມື້ນີ້. ເອີ ຄັນແຊບກໍກິນຫຼາຍໆ. ກິນ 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 ຈັກໜ່ອຍອີດາດາມັນມາຍາກກິນຫັ້ນ. ມີແຕ່ແນວແຊບໆ. ກິນຫຼາຍໆ ຕັບ ມີໂປຣຕີນເດ້. ກິນ ກິນລູກກິນ ນີ້ຕັບຍັງຫຼາຍຢູ່ນີ້. ເອີ ກິນແມ່ລູກ. ນີ້ແພງເດ້ຕັບນີ້ ພໍ່ຊື້ມານີ້. ໂອ້ ເຖົ້າໂຕຍສາວໜ້ອຍ ຄັກເນາະພວກເຈົ້າເນາະ ຍ້າຍຫ້ອງກໍບໍ່ບອກ. ຈັ່ງໃດໜີ້ສິນຫັ້ນ ຄືມິດຄືມີແທ້ຫະ? ໂອ້ຍ ຍອມແລ້ວເສຍຈ່ອຍ ມັນບໍ່ມີ. ຊິບໍ່ມີຈັ່ງໃດ ເບິ່ງພຸ້ນ ກິນຫຼູຢູ່ແພງຢູ່ ບໍ່ຈັກໜຽນບັກເຂືອ ບໍ່ຈັກປົ່ນປາທູ ຍັງຊິວ່າບໍ່ມີບໍ? ປົ່ນປາທູນີ້ຫຼູແລ້ວບໍ່ເສຍຈ່ອຍ? ຊິບໍ່ຫຼູຈັ່ງໃດ ອາຫານທະເລ ວ່າແຕ່ໜີ້ສິນຫັ້ນ ບາດໃດຊິຈ່າຍຫັ້ນ? ໂອ້ຍ ຂໍແລ້ວເສຍຈ່ອຍເອີຍ ບໍ່ທັນມີດອກ. ແມ່ນແຫຼະເສຍຈ່ອຍ ໃຫ້ຂ້ອຍນົບ ໃຫ້ຂ້ອຍກາບອີ່ຫຍັງກໍໄດ້ ມັນບໍ່ມີອີ່ຫຼີ. ອີ່ຫຍັງກະຢ່າ ຂ້ອຍໃຫ້ເວລາພວກເຈົ້າ 2 ວັນ ໃຊ້ມາທັງຕົ້ນທຶນທັງດອກເບ້ຍ ຄັນຊັ້ນພວກເຈົ້າຊິຮູ້ຕິ ແມ່ນຫຍັງຊິເກີດຂຶ້ນ. ຮ້ານອາມິງ ປາກເຊ ຫຼັກ 2 ຂາຍລົດຈັກຮອນດ້າ ແລະ ຢາມາຮາໄທແທ້ 100% ຊື້ລົດຜ່ອນລົດ ຈ່າຍເລີ່ມຕົ້ນພຽງ 10% ຫຼື 3 ລ້ານປາຍເທົ່ານັ້ນ. ຊື້ງ່າຍຜ່ອນງ່າຍ ອະນຸມັດໄວ ພຽງມີເອກະສານຄືສຳມະໂນຄົວເທົ່ານັ້ນ ອອກລົດໄດ້ພາຍໃນ 20 ນາທີ. ອອກປ້າຍເຫຼືອງ ໃສ່ຊື່ລູກຄ້າພ້ອມ. ພິເສດເດືອນທັນວາ ເດືອນສຸດທ້າຍຂອງປີ ທາງຮ້ານມີໂປເຄື່ອງແຖມຫຼາກຫຼາຍລາຍການ ບໍ່ວ່າຊິເປັນໝໍ້ແດງ, ໝໍ້ຫຸງເຂົ້າ, ໝໍ້ຕົ້ມນ້ຳ, ໝວກກັນນັອກ, ເສື້ອ, ຖົງຜ້າ, ເຕົ້າໃສ່ນ້ຳ ແລະ ອື່ນໆອີກຫຼາກຫຼາຍ. ສຳລັບຜູ້ທີ່ພາຄົນມາຊື້ ທາງຮ້ານມີຄ່າແນະນຳໃຫ້ ແລະ ຖ້າມາຈາກຊ່ອງທາງເຟສບຸກ ແມ່ນມີສ່ວນລົດໃຫ້ພິເສດ. ນອກນັ້ນທາງຮ້ານຍັງຮັບຊື້ລົດມືສອງ ບໍ່ວ່າຊິເປັນລົດຈັກ, ລົດໃຫຍ່. ຮ້ານຕັ້ງຢູ່ແຄມເສັ້ນທາງເລກທີ 13 ກິໂລແມັດທີ 2 ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກ ຂ້າງກັບປ້ຳນ້ຳມັນ ປຕທ. ຕິດຕໍ່ສອບຖາມຕາມເບີໂທໜ້າຈໍເດີພີ່ນ້ອງເດີ. ນັ່ງກ່ອນເຮີ້ຍ ພັກຜ່ອນກ່ອນເຮີ້ຍ ຂ້ອຍເມື່ອຍ. ໂອ້ຍ ຊາບຊິໄດ້ເງິນເພິ່ນນີ້ ບໍ່ແມ່ນທຳມະດາ. ຫັ້ນແຫຼະ. ອີ່ສັງກະຢ່າເຮີ້ຍ ສູ້ເພື່ອລູກ. ແມ່ນເຮີ້ຍ ວິດໜີ້ວິດສິນ ຂ້ອຍກໍຊິຟ້າວເມືອໄປຫາລູກຂ້ອຍ. ເວົ້າມາແລ້ວຂ້ອຍກໍຄິດຮອດລູກ ຈັກຊິຢູ່ຊິກິນຈັ່ງໃດ. ຄືຊິບໍ່ເປັນຫຍັງຕິ ຢູ່ນຳລຸງໂຕຍປ້ານ້ອຍ. ຫັ້ນແຫຼະ ຂ້ອຍອຸ່ນໃຈນຳໂຕນີ້ແຫຼະ ອ້າຍນ້ອງເຮົາເບິ່ງກັນເອງ. ຂ້ອຍກໍຄິດຄືເຈົ້າຫັ້ນແຫຼະ. ຈັ່ງໃດເຮີ້ຍ ເສຍຈ່ອຍຈີ້ເຂົ້າຈີ້ເຂົ້າແລ້ວໃດນີ້ ຄັນບໍ່ຫາໃຫ້ລາວນີ້ມີບັນຫາແທ້ໆເຮົານີ້. ຂ້ອຍກໍບໍ່ຊ່າງຊິວ່າດອກເຮີ້ຍ ຈັກຊິເອົາມາແຕ່ໃສ. ໂທເອົານຳນ້ອງເຈົ້າຫັ້ນຕິ. ໂທເອົາຈັ່ງໃດ ເຂົາພວມຝາກມາໃຫ້ທິດກ່ອນນີ້. ເຈົ້າຊິເຮັດຈັ່ງໃດຊັ້ນນະ ເຂົາຊິມາຢຽບຄໍຫອຍຢຽບພໍແຮງລະ. ຈັ່ງວ່ານີ້ແຫຼະເຮີ້ຍ. ເອົາຈັ່ງຊີ້ຊະ ເຈົ້າໂທໄປບອກເຂົາວ່າອີດາດາລັກເງິນຂ້ອຍ ວ່າເງິນຂ້ອຍຊິເອົາໄປໃຊ້ໜີ້ ໃຫ້ພໍ່ແມ່ມັນຝາກມາແທນ. ເອົາຈັ່ງຊັ້ນບໍ່ເຮີ້ຍ? ໂທໂລດນະ. ຜູ້ໃດເດ້ໂທມານີ້? ເຮີ້ຍ ປ້ານ້ອຍໂທມາ. ຮັບໂລດເຮີ້ຍ ຮັບໂລດ. ຮັລໂຫຼ ມີວຽກບໍ່ປ້ານ້ອຍ? ຂ້ອຍມີເລື່ອງຊິບອກເຈົ້າ ເລື່ອງສາວດາດາຫັ້ນ ເຈົ້າຢ່າຊິຮ້າຍເພິ່ນເດີ. ບໍ່ ຂ້ອຍບໍ່ຮ້າຍເພິ່ນດອກ. ເປັນຫຍັງ? ສາວດາດາເພິ່ນເປັນອີ່ຫຍັງ? ດຽວນີ້ຫັ້ນ ສາວດາດາລັກເງິນລຸງເພິ່ນ ເງິນໂຕຫັ້ນລາວຊິເອົາໄປໃຊ້ໜີ້ເຂົາ. ແມ່ນບໍ່? ອ້າ ສ່ຳມາເປັນແນວນີ້. ສາວດາດາຫັ້ນຕິດເກມ ແຕ່ວ່າຄັນຊິຮ້າຍຂ້ອຍກໍເກງໃຈພວກເຈົ້າ. ຜ່ານມາເພິ່ນບໍ່ເຄີຍເປັນແນວນີ້ໃດ໋. ມັນເປັນເດັກນ້ອຍ ມັນບໍ່ທັນຈັກຄວາມອີ່ຫຍັງດອກ ຂ້ອຍຊິຄອຍບອກຄອຍສອນເອົາ. ເດີ ເດີ ຝາກມາໃຫ້ແດ່ເດີ ເງິນຊິໄປໃຊ້ໜີ້ເຂົາໄດ້ຫັ້ນ 20,000 ບາດ. ເອີໆ ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍຊິໂອນແທນເດີ ໂຕດາດາເພິ່ນເອົາໄປຫັ້ນ. ອີ່ສັງກະຢ່າ ຂ້ອຍຝາກຄວາມຫວັງໄວ້ນຳເຈົ້າ ເບິ່ງແຍງເພິ່ນແດ່ເດີ. ໂອເຄ ໂອເຄ ຮຽບຮ້ອຍເຮີ້ຍ 20,000 ບາດ. ແນ່ ເຮົາເປັນໜີ້ມີແຕ່ 15,000 ກຳໄລໄປເລີຍເດ້ 5,000. ດາດາເປັນຫຍັງ? ປ້ານ້ອຍລາວວ່າດາດາລັກເງິນ ເງິນໂຕລຸງໂຕຍຊິໄປໃຊ້ໜີ້ເຂົາ. ອ້າວ ຄືວ່າຈັ່ງຊັ້ນ? ດາດາບໍ່ເປັນແນວນັ້ນຕິ? ກະຊິແມ່ນຫັ້ນແຫຼ້ວ ຄັນຊັ້ນປ້ານ້ອຍລາວຊິເວົ້າຊັ້ນບໍ? ໂອ້ຍ ນີ້ແຫຼະລູກເຕົ້າ ຄັນພໍ່ແມ່ບໍ່ຢູ່ນຳ. ອີ່ຫຍັງກະຢ່າເຮີ້ຍ ມີແຕ່ອົດເອົາ ວິດໜີ້ວິດສິນ ຟ້າວໄປຫາລູກເຮົາ. ມີແຕ່ເຈົ້າໄປຝາກເງິນໃຫ້ປ້ານ້ອຍແດ່ເດີ 20,000 ໃຊ້ແທນລາວ. ອີດາດາ ມຶງເຮັດຫຍັງ? ກິນເຂົ້າປ້ານ້ອຍ. ໂອ້ ລູກຜົວກູກິນແລ້ວບໍ່ນີ້? ມຶງຈະກິນນີ້? ເພິ່ນກິນແລ້ວ ຂອງກິນເຫຼືອເພິ່ນນີ້ດາດາກິນ. ຂອງກິນເຫຼືອກໍຫ້າມກິນ ຄັນຊິກິນກໍຄອບກ່ອນ ຂໍກ່ອນ. ແຕ່ດາດາບໍ່ທັນໄດ້ກິນເຂົ້າແຕ່ເຊົ້າພຸ້ນເດ້ປ້ານ້ອຍ. ຊິມາຊຳອອຍຢູ່ນີ້ ມັນບໍ່ພໍຊິຕາຍຍ້ອນດອກ. ເອົາໄປໄວ້ ບໍ່ຕ້ອງກິນ ຄັນມຶງກິນມຶງເຈັບ. ສະບາຍດີປ້າຕູ້. ອ້າວ ດາດາ ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດ ມາຈັ່ງໃດ? ດາດາວ່າຢາກມາຂໍຢູ່ນຳ. ອ້າວ ເຈົ້າບອກລຸງໂຕຍປ້ານ້ອຍເຈົ້າລະບໍ? ບໍ່ ບໍ່ໄດ້ບອກ. ອ້າວ ເພິ່ນຊິບໍ່ຮ້າຍບໍແນວນີ້ຫັ້ນ? ດາດາຢູ່ນຳລຸງໂຕຍປ້ານ້ອຍບໍ່ໄດ້ ລຸງໂຕຍປ້ານ້ອຍຂົ່ມເຫງຫຼາຍ. ບ້າ ຫາເວົ້າໃຫ້ຜູ້ໃຫຍ່ໄດ໋ເຈົ້າດາດານີ້. ດາດາບໍ່ໄດ້ຕົວະ ຢູ່ນຳລຸງໂຕຍກິນເຂົ້າກໍບໍ່ອີ່ມ ເຮັດຫຍັງຜິດໜ້ອຍໜຶ່ງປ້ານ້ອຍກໍຕີ. ມັນແມ່ນແທ້ບໍ່ນີ້ຫັ້ນ? ໂດຍ ດາດາຢາກໃຫ້ປ້າຕູ້ໂທໃສ່ພໍ່ໃສ່ແມ່ໃຫ້ແດ່ ຢາກໃຫ້ເພິ່ນມາ. ອ້າວ ຜ່ານມາເຈົ້າບໍ່ໄດ້ໂທໃສ່ພໍ່ໃສ່ແມ່ເຈົ້າບໍ? ບໍ່ ປ້ານ້ອຍຍຶດໂທລະສັບມ້ຽນ ເວລາພໍ່ແມ່ໂທມາກໍບໍ່ໃຫ້ລົມ. ໂອ້ ບັກໂຕຍອີນ້ອຍມັນເປັນຈັ່ງໃດ? ເບິ່ງ ປ້າຊິໂທໃສ່ພໍ່ໃສ່ແມ່ເຈົ້າເດີ. ໂອ້ຍ ເຈົ້າຢ່າຊິໄປເຊື່ອຫຼາຍ ສາວດາດາກັບປ້າຕູ້ຫັ້ນ ເພິ່ນຄຽດຕິສາວດາດາຫັ້ນ ເພິ່ນລັກເງິນອີກແລ້ວເດ ຮ້າຍເພິ່ນ ເພິ່ນເລີຍລັກໜີ ແລ້ວກໍໄປຢູ່ນຳປ້າຕູ້ ປ້າຕູ້ກໍບໍ່ຟັງໜ້າຟັງຫຼັງ ຫຼານເວົ້າຈັ່ງໃດກໍເຊື່ອ. ເດີ ເດີ ເທົ່ານີ້ແຫຼະ ຂ້ອຍຊິໄປນຳເພິ່ນດອກ ປະໃຫ້ຢູ່ນຳປ້າຕູ້ ຜູ້ດີເສຍຄົນຢ່າງໃຫຍ່ເດ້ຫັ້ນ ເດີ ເດີ. ຈັ່ງໃດເຮີ້ຍ ອີດາດາໄປຢູ່ໃສ? ມັນລັກໄປຢູ່ນຳປ້າຕູ້ຫັ້ນຕິ ພໍ່ແມ່ມັນໂທໃສ່ຂ້ອຍນີ້. ໄປນຳເອົາໄດ໋ເຮີ້ຍ ຄັນຊັ້ນບໍ່ມີຄົນຝາກເງິນມາໃຫ້ເຮົາໃຊ້ເດ້. ຂ້ອຍກໍວ່າຄືເຈົ້າຫັ້ນແຫຼະ ສ່ຳບໍ່ພໍ ວຽກເຮືອນວຽກຊານກໍບໍ່ມີໃຜເຮັດ ຄັນຊິໃຫ້ອີດາດິນລູກເຮົາເຮັດກໍອີ່ຕົນເວີຍ ລູກເຮົາມັນຍັງນ້ອຍ. ອີຫຍັງກໍຢ່າ ໄປນຳເອົາມັນມາຊະ ໃຫ້ມັນເປັນຂີ້ຂໍ້ໃຫ້ເຮົານີ້. ຈັ່ງໃດດາດາ ມາຢູ່ນຳປ້າຫັ້ນມ່ວນຢູ່ບໍ່? ມ່ວນ. ເອີ ຄັນມ່ວນກໍດີ ເຈົ້າຕັ້ງໃຈຮຽນເດີ ຄັນເສັງໄດ້ທີ່ດີຫັ້ນ ປ້າຊິພາໄປທ່ຽວ. ໂອ້ ຄັກເນາະປ້າຕູ້ ໄປຍົວະເດັກນ້ອຍມາກໍບໍ່ບອກບໍ່ກ່າວ. ບໍ່ໄດ້ຍົວະ ມັນມາເອງ. ຢ່າຊິເວົ້ານະ ຄັນຜູ້ໃຫຍ່ບໍ່ຍົວະຈັ່ງໃດເດັກນ້ອຍມັນຈັ່ງຊິຈັກມາ. ເຈົ້າກໍເຮັດບໍ່ຖືກປ້າຕູ້ເອີຍ ໂທບອກພໍ່ບອກແມ່ມັນອີກວ່າພວກຂ້ອຍຕີມັນ. ລະຊຸມໂຕຫັ້ນຕີມັນແທ້ບໍ່ລະ? ຂ້ອຍຊິຕີຈັ່ງໃດ ຂ້ອຍກໍຮັກສ່ຳລູກສ່ຳເຕົ້າ. ເຈົ້າຫັ້ນກໍໄປເຊື່ອມັນ. ສາວດາດາຫັ້ນບໍ່ແມ່ນເພິ່ນຊິເປັນຄົນຮູ້ເດີ ຂີ້ຕົວະກໍຢູ່ຫັ້ນ ຂີ້ລັກກໍຢູ່ຫັ້ນ. ບໍ່ນາ ດາດາບໍ່ເຄີຍລັກ ດາດາບໍ່ເຄີຍຕົວະ. ມຶງຢ່າຊິມາຖຽງອີດາດາ ເມື່ອນີ້ມຶງເຈັບ. ຫັ້ນເດ ຄັນເວົ້າລະກໍຈາຕີລູກຕີຫຼານ. ເຈົ້າຢຸດໂລດປ້າຕູ້ ຈັກໜ່ອຍຂ້ອຍຊິແຈ້ງຕຳຫຼວດມາຈັບເຈົ້າຫັ້ນ. ຊິມາຈັບເຮົາອີ່ສັງ? ກໍຈັບຫັ້ນແຫຼະ ເຈົ້າເອົາຄົນມາບໍ່ບອກ. ແມ່ນ ພໍ່ແມ່ມັນມອບໃຫ້ພວກຂ້ອຍໄດ້ເປັນຜູ້ປົກຄອງ ເຈົ້າມີສິດອີ່ສັງ? ຄັນຂ້ອຍແຈ້ງຕຳຫຼວດນີ້ເຈົ້າເຂົ້າຄຸກ ຊິສົ່ງມາລະສົ່ງຄົນຫັ້ນ. ແຕ່ເດັກນ້ອຍມັນບໍ່ຢາກເມືອຫັ້ນເດ. ຊິເວົ້າຫຼາຍນະ ໄປອີດາດາເມືອ. ໂອ້ຍ ເດັກນ້ອຍມັນບໍ່ຢາກເມືອກໍຢ່າມັນຕິຫວາ. ໄປເມືອ. ໂອ້ຍ ໂອ້ຍ ມັນບໍ່ຢາກເມືອກໍຂົ່ມເຫງມັນເນາະ. ເຈົ້າຢ່າເດີ. ອ່ະ ກິນລູກກິນ. ມ່ວນເນາະແມ່ເນາະ ກາຕູນເລື່ອງນີ້. ມ່ວນ ມ່ວນ. ມື້ອື່ນພໍ່ຊິພາໄປຫຼິ້ນເດີ ລູກຢາກໄປຫຼິ້ນໃສ? ລູກຢາກໄປຫຼິ້ນນ້ຳຕົກ. ເອີ ພໍດີ ແມ່ກໍຢາກໄປຄືກັນ ເຮົາໄປນຳກັນສາມຄົນເນາະ. ເຢ້ ມື້ອື່ນເຮົາຊິໄດ້ໄປທ່ຽວນ້ຳຕົກ. ອີດາດາ ມຶງມານັ່ງຊຶມນັ່ງເສົ້າອີ່ຫຍັງຢູ່ນີ້? ດາດາຄິດຮອດພໍ່ກັບແມ່. ຊັກແລ້ວບໍ່ເຄື່ອງ? ຖ້ວຍເດ້ ລ້າງແລ້ວບໍ່? ຊັກແລ້ວ ລ້າງແລ້ວ. ວຽກເຮືອນວຽກຊານອັນອື່ນເດ້ຊັ້ນ ເຮັດເບິດແລ້ວບໍ່? ເຮັດເບິດແລ້ວລຸງໂຕຍ. ຄັນເຮັດເບິດແລ້ວ ຄືບໍ່ຫາແນວເຮັດອີກ? ຢູ່ຊື່ໆນີ້ບໍ່ມື້ນີ້? ມັນບໍ່ມີແນວຊິເຮັດລະປ້ານ້ອຍ. ຢ່າຊິຖຽງ. ຢຸດດຽວນີ້ປ້ານ້ອຍ. ອ້າວ ທຽນທິບ ຊິມາຄືບໍ່ບອກ? ຄັນຂ້ອຍບອກ ຂ້ອຍຊິຮູ້ຊິເຫັນບໍ່ວ່າເຈົ້າເຮັດກັບລູກຂ້ອຍແນວໃດ? ໂອ້ຍ ເດັກນ້ອຍມັນຂີ້ດື້ ສັ່ງສອນມັນຊື່ໆດອກ. ແມ່ນ ດື້ ດື້ຊະດາດາຫັ້ນ. ເຈົ້າບໍ່ຕ້ອງເວົ້າດອກ ປ້ານ້ອຍ ລຸງໂຕຍ ຂ້ອຍຮູ້ເບິດແຫຼະ ເລື່ອງລາວຍາວສັ້ນຫັ້ນ. ເລື່ອງລາວອີ່ສັງ? ບໍ່ວ່າໄປຟັງປ້າຕູ້ຫັ້ນ ລາວບໍ່ໄດ້ດີເດ້ປ້າຕູ້ຫັ້ນ. ແມ່ນ ປ້າຕູ້ຫັ້ນຄົນອິດສາຄົນເດ້. ບໍ່ແມ່ນ ປ້ານ້ອຍຂີ້ຕົວະ ປ້າຕູ້ບໍ່ໄດ້ເປັນແນວນັ້ນ ປ້າຕູ້ໃຈດີ. ມຶງຍັງຊິມາເວົ້າອີດາດາ. ຫັ້ນເດ ເດັກນ້ອຍບໍ່ມັນຊິຕົວະ ຄັນມັນບໍ່ເຫັນແທ້. ໂອ້ຍ ຢ່າຊິໄປເຊື່ອມັນ ອີດາດາກັບປ້າຕູ້ຫັ້ນ ມີແຕ່ພວກຂີ້ຕົວະ. ໂອ້ ໃນໂລກນີ້ຄືຊິມີແຕ່ເຈົ້າສອງຄົນຜົວເມຍເນາະເປັນຄົນດີ. ກະບໍ່ວ່າ ແຕ່ຢ່າໄປເຊື່ອເຂົາຫຼາຍ. ຂ້ອຍບໍ່ເຊື່ອໃຜດອກ ຂ້ອຍເຊື່ອສາຍຕາຂ້ອຍນະ ເຫັນເອງ. ແມ່ນ ທຳອິດປ້າຕູ້ໂທໃສ່ ຂ້ອຍຍັງບໍ່ຢາກເຊື່ອ ຈົນຂ້ອຍໄດ້ມາເຫັນກັບສາຍຫູສາຍຕາຂ້ອຍນີ້ແຫຼະ. ວ່າໄປ ເຈົ້າກໍໄດ້ ຂ້ອຍກັບເມຍບໍ່ໄດ້ເປັນແນວນັ້ນເດີ. ເຈົ້າເຫັນຂ້ອຍສັ່ງສອນລູກຫຼານສ່ຳນີ້ ເຈົ້າກໍວ່າຂ້ອຍບໍ່ດີບໍ? ບັດຂ້ອຍເບິ່ງລູກເບິ່ງເຕົ້າເຈົ້າມາເປັນປີໆ ບໍ່ມີບຸນມີຄຸນແດ່ບໍຊັ້ນ? ຢ່າຊິເວົ້ານາປ້ານ້ອຍ ເບິ່ງຂ້ອຍກໍໃຫ້ເງິນເດືອນເຈົ້າ ບໍ່ແມ່ນຊິໃຫ້ເຈົ້າເບິ່ງຊື່ໆ. ໂຕເຈົ້າຫາເລື່ອງວ່າລູກຂ້ອຍລັກເງິນລັກຄຳເຈົ້າ ເຈົ້າວ່າຂ້ອຍບໍ່ຮູ້ບໍ? ຂ້ອຍບໍ່ຢາກເວົ້າຊື່ໆ. ເອີ ແລ້ວຊິເຮັດຈັ່ງໃດຄັນຊັ້ນ? ແມ່ນ ມັກຍາກເດ້ພວກເຈົ້ານີ້. ຂ້ອຍຊິມັກຍາກອີ່ສັງ ເຮັດຈັ່ງເຮັດບໍ່ດີກັບລູກຂ້ອຍ. ເອົາຈັ່ງຊີ້ຊະ ລຸງໂຕຍ ປ້ານ້ອຍ ເຈົ້າໜີຊະແຕ່ເຮືອນຂ້ອຍ. ໂທ້ ມາກໍຊິໄລ່ໜີໂລດເນາະ. ຂ້ອຍເບິ່ງລູກໃຫ້ເຈົ້ານີ້ ກໍບໍ່ມີບຸນມີຄຸນອີ່ຫຍັງເລີຍເນາະພວກເຈົ້ານີ້. ອັນນີ້ບໍ່ບຸນຄຸນເຈົ້າ ບໍ່ຈັກຕີຈັກຂ້າລູກຂ້ອຍ ເຂົ້ານ້ຳມາກິນອົດໆຢາກໆ. ຊິວ່າຂ້ອຍບໍ່ຮູ້ບໍ? ຝາກເງິນມາແຕ່ລະເທື່ອເຈົ້າກໍບໍ່ໄດ້ໃຫ້ລູກຂ້ອຍ. ເອົ້າ ມັນກໍຕ້ອງມີຄ່າໃຊ້ຈ່າຍແດ່ຫັ້ນແຫຼະເນາະ. ອີ່ສັງກະຢ່າ ຂ້ອຍມາແລ້ວ ເຈົ້າໜີໄປ. ເຮີ້ຍ ເວົ້າກັນດີໆກ່ອນຕິເວີຍໝໍນີ້. ມາກໍຊິໄລ່ເຮົາໜີໂລດ ເຮົາຊິໄປຢູ່ໃສ? ສຸດເຈົ້າແຫຼະ ມັນເປັນບັນຫາຂອງເຈົ້າ ມັນບໍ່ແມ່ນບັນຫາຂອງຂ້ອຍ. ທິບ ທິບ ເຮົາຫັ້ນກໍພີ່ນ້ອງກັນໃດ໋ ແມ່ໂຕຫັ້ນກໍເປັນນ້ອງແມ່ເຮົາໃດ໋. ໂທ້ ຍັງກ້ານັບຍາດກັບຂ້ອຍຢູ່ບໍ? ບັດຕອນເຈົ້າຕີລູກຂ້ອຍຫັ້ນ ເຈົ້າຄິດຢູ່ບໍວ່າລູກຂ້ອຍກໍເປັນຫຼານເຈົ້າ? ເອີ ຄັນຊິໃຫ້ໜີແທ້ໆ ກໍຂໍເງິນຕັ້ງຕົນຕັ້ງໂຕແດ່ຕິ. ເຈົ້າຍັງກ້າຂໍຂ້ອຍຢູ່ບໍນີ້? ລາລາ ໃຫ້ຢູ່ບໍລູກ? ບໍ່ແມ່ ບໍ່ໃຫ້. ຄັນຊິໃຫ້ ໃຫ້ປ້າຕູ້ພຸ້ນ. ຫັ້ນເດ ເດັກນ້ອຍມັນຍັງຈັກຊັງເຈົ້າ ຈັກຊິວ່າສ່ຳໃດແດະ. ໂອ້ຍ ຂໍຢູ່ກ່ອນອີກຊະຈັກເດືອນໜຶ່ງ ຊາມຫາຫ້ອງເຊົ່າໄດ້. ໜີ ສອງຜົວເມຍເຈົ້າຫັ້ນ. ໂອ້ຍ ຊິໃຫ້ໄປຢູ່ໃສຄັນໄດ້ໜີ? ສຸດເຈົ້ານະ ໜີ. ໂອ້ຍເນາະ ນ້ອງກໍໃຈແດ່ໃຈດຳອີ່ຫຼີ. ໄປເຮີ້ຍ ໄປເກັບເຄື່ອງ. ເວົ້າແລ້ວວ່າເຮົາໃຈດຳ ບັດເພິ່ນເຮັດກັບລູກເຮົານະ ບໍ່ຈັກຄິດ. ໂອ້ຍ ລູກຂ້ອຍຈົນຈ່ອຍຈົນແຫ້ງເບິດ. ມຶງມາອີ່ຫຍັງ? ອ້າວ ຄົງພໍ່ເປັງເອີ້ນມາກິນເຂົ້າ. ໃຜເອີ້ນມຶງ? ກູບໍ່ໄດ້ເອີ້ນມຶງ ກູເອີ້ນລູກກູພີ້. ນີ້ ມຶງໄປກິນຢູ່ພຸ້ນ ກູບໍ່ຈະກິນຮ່ວມພາກັບມຶງ. ຄືບໍ່ໃຫ້ນ້ອງກິນນຳກັນພໍ່? ໃຫ້ມັນກິນນຳອີ່ຫຍັງ? ມັນບໍ່ແມ່ນລູກພໍ່ ແລະບໍ່ແມ່ນນ້ອງໂຕ. ລູກມັນຟ້າວກິນຫັ້ນ ກິນຫຼາຍໆ ຈັກໜ້ອຍມັນມາຍາດກິນ. ມັນຄືບໍ່ມີຕອນ ມັນຄືມີແຕ່ນ້ຳພໍ່ເປັງ? ໂທ້ ຢາກກິນຕອນ ໄດ້ກິນຕັ້ງແຕ່ນ້ຳມັນກໍບຸນຫົວມຶງແລ້ວ ອີລູກບໍ່ມີພໍ່. ອຸ້ຍ ນີ້ກິນຫຍັງຫັ້ນ? ກິນບັກໝີ່ມາຕິດາລາ. ເອີ້ນມັນຫຍັງລູກ? ບໍ່ຕ້ອງເອີ້ນ. ໃຫ້ດາດາກິນນຳ. ເຊົາໂລດ ມຶງບໍ່ຕ້ອງມາ ລູກກູຊິບໍ່ອີ່ມ. ໃຫ້ດາກິນແດ່ໜ້ອຍໜຶ່ງກໍໄດ້. ບໍ່ ຄັນມຶງຢາກໄປກິນນຳພໍ່ມຶງພຸ້ນ ອີລູກບໍ່ມີພໍ່. ມັນຊິມາຍາດລູກກູກິນອີກ ອີລູກບໍ່ມີພໍ່ເອີຍ. ມຶງບອກແມ່ງແມ່ນບໍ່ ວ່າກູບໍ່ໃຫ້ມຶງກິນເຂົ້າ ບໍ່ໃຫ້ເງິນມຶງຊື້ຂະໜົມຫັ້ນ? ດາດາຂໍໂທດ. ມຶງບໍ່ຕ້ອງມາຂໍໂທດ. ກູບອກມຶງຈັ່ງໃດ ຄັນມຶງບອກແມ່ມຶງ ກູຊິຕີມຶງ. ໂອ້ຍ ຢ່າຕີດາດາທ້ອນ ພໍ່ເປັງ ດາດາຢ້ານເຈັບ. ຢ້ານເຈັບແລ້ວເປັນຫຍັງມຶງບໍ່ຟັງຄວາມ? ຄົນບໍ່ຟັງຄວາມມັນກໍຕ້ອງເຈັບ. ເອົາ ອີ່ເປັງ ເງິນ ເອົາໄວ້ໃຫ້ເດັກນ້ອຍຊື້ຂະໜົມ. ຂ້ອຍຊິໄປຂາຍເຄື່ອງຢູ່ຕະຫຼາດກ່ອນ. ຊື້ຢາສູບກັບເຫຼົ້າຂາວມາໃຫ້ແດ່ເດີ. ເອີ. 20 ພັນ ດີໆນີ້ 20 ພັນນີ້ລູກ. ອ້າວ ຂອງຂ້ອຍເດພໍ່ເປັງ ຄືວ່າແມ່ໃຫ້ຜູ້ລະ 10 ພັນ? ມຶງຊິເອົາໄປສັງເງິນ ຍັງເດັກຍັງນ້ອຍ. ຂ້ອຍກໍຢາກກິນຂະໜົມຄືກັນເດ້ພໍ່ເປັງ. ຢາກກິນກໍໄປຂໍພໍ່ມຶງພຸ້ນຕິ. ກູແມ່ນພໍ່ມຶງ. ລະຫ້າມບອກແມ່ມຶງເດີວ່າກູບໍ່ໃຫ້ເງິນມຶງຫັ້ນ. ຄັນມຶງບອກແມ່ມຶງ ກູຕີມຶງໂລດ. ພໍ່ຄືບໍ່ໃຫ້ເງິນນ້ອງ? ບໍ່ໃຫ້ມັນດອກລູກ. ເອົາໄປໂລດ ໄປຊື້ຂະໜົມ ບໍ່ຕ້ອງປັນໃຫ້ມັນກິນເດີ. ບໍ່ເປັນຫຍັງດອກ ກໍຊິປັນໃຫ້ດອກ. ດີດີ ມາກິນເຂົ້າລູກ. ໂດຍ ໄປລະ ປ້າ ໄປກິນເຂົ້າ. ມຶງມາອີ່ຫຍັງ? ອ້າວ ຄົງພໍ່ເປັງເອີ້ນມາກິນເຂົ້າ. ໃຜເອີ້ນມຶງ? ກູບໍ່ໄດ້ເອີ້ນມຶງ ກູເອີ້ນລູກກູພີ້. ນີ້ ມຶງໄປກິນຢູ່ພຸ້ນ ກູບໍ່ຈະກິນຮ່ວມພາກັບມຶງ. ຄືບໍ່ໃຫ້ນ້ອຍກິນນຳກັນພໍ່? ໃຫ້ມັນກິນນຳອີ່ຫຍັງ? ມັນບໍ່ແມ່ນລູກພໍ່ ແລ້ວບໍ່ແມ່ນນ້ອງໂຕ. ລູກມັນຟ້າວກິນຫັ້ນ ກິນຫຼາຍໆ ຈັກໜ້ອຍມັນມາຍາດກິນ. ມັນຄືບໍ່ມີຕອນ ມັນຄືມີແຕ່ນ້ຳພໍ່ເປັງ? ໂທ້ ຢ່າກິນຕອນ ໄດ້ກິນຕັ້ງແຕ່ນ້ຳມັນກໍບຸນຫົວມຶງແລ້ວ ອີລູກບໍ່ມີພໍ່. ນີ້ໆໆ ລູກ ກິນຕອນຊີ້ນນີ້ຫຼາຍໆນີ້ ມັນຈັ່ງໃຫຍ່ໄວໆເດີ. ກິນລູກ ກິນ ກິນຫຼາຍໆເດີ. ແລ້ວນີ້ມື້ແລງພໍ່ຊິພາໄປຂີ່ສະໄລເດີ. ຊວນອາລາໄປນຳເນາະພໍ່. ຊິຊວນມັນໄປອີ່ຫຍັງ ມັນເປືອງ ໄປແຕ່ເຈົ້າຫັ້ນແຫຼະ. ນີ້ໆ ກິນຫຍັງຫັ້ນ? ກິນບັກໝີ່ມາຕິດອາລາ. ເອີ້ນມັນຫຍັງລູກ? ບໍ່ຕ້ອງເອີ້ນ. ໃຫ້ດາດາກິນນຳ. ເຊົາໂລດ ມຶງບໍ່ຕ້ອງມາ ລູກກູຊິບໍ່ອີ່ມ. ໃຫ້ອາລາກິນແດ່ໜ້ອຍໜຶ່ງກໍໄດ້. ບໍ່ ຄັນມຶງຢາກໄປກິນນຳພໍ່ມຶງພຸ້ນ ອີລູກບໍ່ມີພໍ່. ມັນຊິມາຍາດລູກກູກິນອີກ ອີລູກບໍ່ມີພໍ່ເອີຍ. ເຮີ້ຍ ໃຜໂທມາ? ອາໂຫຼ ອ້າຍເປັງບໍ? ລູກກິນເຂົ້າແລ້ວບໍ? ດີດີດາດາຫັ້ນ. ໂອ້ຍ ເຈົ້າບໍ່ຕ້ອງເປັນຫ່ວງນຳເຂົາດອກ ໂດຍສະເພາະສາວລາລາຫັ້ນ ກິນແທ້ກິນເຖິງ. ເອີໆໆ ມື້ນີ້ຂ້ອຍຊິເມືອຄ່ຳແດ່ເດີ ຂ້ອຍອອກມາວຽກ. ໂອເຄ ໂອເຄ ຢ່າສູ່ລືມຊື້ເຫຼົ້າຂາວກັບຢາສູບມາຂ້ອຍເດີ. ລາລາ ມຶງບໍ່ຕ້ອງບອກແມ່ມຶງເດີວ່າກູບໍ່ໃຫ້ກິນບັກໝີ່ຫັ້ນ. ໂດຍ. ຄັນແມ່ນມຶງບອກນີ້ ມຶງເຈັບໂລດ. ແມ່ໆ ພໍ່ເປັງລາວເປັນຫຍັງ ລາວຄືຊັງລູກ? ເວົ້າໄປ ລາວກໍຮັກຄືກັນຫັ້ນແຫຼ້ວ. ບໍ່ແມ່ນດອກ ລາວຮັກແຕ່ເອື້ອຍດີດີລູກລາວ. ຢ່າເວົ້າໄປທົ່ວທີບເດີລູກເດີ ຈັກໜ້ອຍພໍ່ເປັງໄດ້ຍິນຫັ້ນ ລາວຊິເສຍໃຈໃດ໋. ລູກຄິດຮອດພໍ່ໂຕຍເດ້ ຄັນພໍ່ໂຕຍບໍ່ຕາຍ ລູກຄືຊິມີຄວາມສຸກກວ່ານີ້. ໂອ້ຍ ພໍ່ໂຕຍລາວໄປດີແລ້ວລູກເອີຍ ພໍ່ເປັງລາວກໍຮັກເຈົ້າຄືກັນຫັ້ນແຫຼ້ວ. ບໍ່ແມ່ນດອກ ລາວຮັກແຕ່ເອື້ອຍດີດີລູກລາວຫັ້ນແຫຼະ. ລູກຢ່າຄິດແນວນັ້ນຕິລູກ ມັນບໍ່ດີໃດ໋. ຈັກແຫຼະ ແມ່ໃຫ້ເງິນຊື້ຂະໜົມແຕ່ລະມື້ ພໍ່ເປັງກໍໃຫ້ແຕ່ເອື້ອຍດີດີ ບໍ່ໃຫ້ລູກ. ຍາມກິນເຂົ້າກໍໃຫ້ລູກກິນຕ່າງ ບໍ່ມີຮອດຕອນ ມີແຕ່ນ້ຳ. ແມ່ຢູ່ຕະຫຼາດ ແມ່ຊິຮູ້ອີ່ສັງ? ບໍ່ແມ່ນຕິ ເບິ່ງ ແມ່ຊິໄປເວົ້ານຳລາວດອກ. ຢ່າເວົ້າໄດ໋ແມ່ ຄັນລາວຮູ້ວ່າລູກຟ້ອງແມ່ ລາວຊິຕີລູກ. ໂອ້ຍ ບໍ່ມີໃຜກ້າຕີລູກດອກ ຄັນແມ່ຢູ່ນີ້. ຈັກແຫຼະ ລູກຢ້ານລາວຕີ. ໂອ້ຍ ລາວບໍ່ຕີດອກ. ອ້າຍເປັງ ຂ້ອຍມີເລື່ອງຢາກລົມນຳ. ເລື່ອງອີ່ຫຍັງ? ດາດາວ່າເຈົ້າຫັ້ນບໍ່ໃຫ້ເງິນກິນຂະໜົມ ຍາມກິນເຂົ້າກໍໃຫ້ກິນຕ່າງ ກິນກໍບໍ່ອີ່ມ. ໂອ້ຍ ຕູ້ເອີຍ ຈະເຊື່ອຊ້ຳບໍ່ລູກເຈົ້າ? ແຕ່ລະມື້ຫັ້ນກິນຈົນອີ່ມຈົນເຕັມ ກິນພໍຈະຮາກອອກ. ເງິນຄຳຄືກັນ ເຈົ້າໃຫ້ຄ່າຂະໜົມມື້ໜຶ່ງ 20 ພັນຫັ້ນ ດີໆ ຂ້ອຍໃຫ້ 5000 ລາລາ ຂ້ອຍໃຫ້ 15000 ພຸ້ນນະ ແຕ່ລະມື້. ຊ້ຳບໍ່ພໍ ມັນຢາກກິນນຳເອື້ອຍນະ ຂ້ອຍເລີຍບໍ່ຢາກເວົ້າ. ຈັກແລ້ວ ດາດາວ່າເຈົ້າຫັ້ນບໍ່ຮັກເພິ່ນ ຮັກແຕ່ເອື້ອຍດີດີ. ໂອ້ຍເຮີ້ຍ ຂ້ອຍກໍຮັກຄືກັນຫັ້ນແຫຼ້ວ ລູກເຈົ້າກໍຄືລູກຂ້ອຍຫັ້ນແຫຼະ. ຖ້າຊັ້ນເປັນຫຍັງນໍ ດາດາເພິ່ນຈຶ່ງວ່າແນວນັ້ນ? ລາລາຫັ້ນ ເພິ່ນມັກເວົ້າໄປເລີຍ ລາວກໍມັກຕີເອື້ອຍນະ ເຈົ້າບອກເພິ່ນແດ່ເດີ. ເອີໆ ຂ້ອຍຊິບອກເພິ່ນໃຫ້ດອກ. ເບິ່ງເດີ ອີລາລາ ມຶງບໍ່ເຈັບມື້ໃດ ມຶງຊິເຈັບມື້ນີ້ນີ້ແຫຼະ. ອີລາລາ. ແມ່ນຫຍັງພໍ່ເປັງ? ມຶງບອກແມ່ງແມ່ນບໍ່ ວ່າກູບໍ່ໃຫ້ມຶງກິນເຂົ້າ ບໍ່ໃຫ້ເງິນມຶງຊື້ຂະໜົມຫັ້ນ? ດາດາຂໍໂທດ. ມຶງບໍ່ຕ້ອງມາຂໍໂທດ ກູບອກມຶງຈັ່ງໃດ ຄັນມຶງບອກແມ່ມຶງ ກູຊິຕີມຶງ. ໂອ້ຍ ຢ່າຕີລາລາທ້ອນພໍ່ເປັງ ດາດາຢ້ານເຈັບ. ຢ້ານເຈັບແລ້ວເປັນຫຍັງມຶງບໍ່ຟັງຄວາມ? ຄົນບໍ່ຟັງຄວາມມັນກໍຕ້ອງເຈັບ. ຫ້ວຍ ເປັງ ຊິຕີມັນຫຍັງເດັກນ້ອຍນະ? ຕີຫັ້ນແຫຼະ ມັນບໍ່ຟັງຄວາມ. ໂອ້ຍ ບໍ່ຟັງຄວາມກໍບອກສອນເອົາ ອີ່ໂຕນມັນ ພໍ່ມັນກໍບໍ່ມີ. ກູນີ້ກໍສ່ຳພໍ່ມັນຫັ້ນແຫຼະ ພໍ່ໜ້າຄືພໍ່ຄີງ ກູຊິສັ່ງສອນລູກກູ ມຶງບໍ່ຕ້ອງມາວົນ. ໂອ້ຍ ມັນບໍ່ໄດ້ໄດ໋ ເດັກຍັງນ້ອຍໆຢູ່ ຊິໄປຕີມັນຈັ່ງໃດ? ຕີ ກູຢາກຕີ ເລື່ອງຂອງຄອບຄົວກູ ມຶງໜີໂລດ. ເຮີ້ຍ ຂໍແດ່ຕິເງິນ ຊິໄປກິນເບຍກັບໝູ່ນີ້. ເອົາອີກແຫຼະ ສະມາຊິໄປຢູ່ຄູ່ມື້ຄູ່ເວັນ ອ້າຍເປັງ. ເອີ ຜູ້ຊາຍມັນກໍມີສັງຄົມແດ່ຫັ້ນແຫຼ້ວ ເອົາມາ ເອົາມາ. ເອົາເທົ່າໃດ? 300,000 ໄດ້ບໍ່? ບ້າບໍ່ຕູ 300,000 ຊິຊື້ອີ່ຫຍັງໄດ້? ພໍແຕ່ອາຍໝູ່ຕິສ່ຳຫັ້ນ. ເອົາມາໂລດລ້ານໜຶ່ງຫັ້ນ. ໂອ້ຍ ອ້າຍເປັງເອີຍ ເຈົ້າກໍຢ່າໂພດຫຼາຍຕິຫວາ. ເຈົ້າລະໄປຢູ່ຄູ່ມື້ຄູ່ເວັນ ຂ້ອຍຊິເອົາເງິນໃສມາໃຫ້ເຈົ້າຈັກກະເດຍຈັກກະດໍ? ວຽກງານເຈົ້າກໍບໍ່ເຮັດ ຖ້າກິນແຕ່ນຳຂ້ອຍ ຊິຕາຍຕິແນວນີ້. ໂອ້ ເຈົ້າວ່າຂ້ອຍມາກໍເຈົ້າກິນບໍ່ດຽວນີ້? ກໍບໍ່ວ່າ. ທີ່ຂ້ອຍບໍ່ໄປເຮັດວຽກເຮັດງານ ຂ້ອຍກໍເຮັດເພື່ອເຈົ້າຫັ້ນແຫຼະ ເບິ່ງລູກເບິ່ງເຕົ້າໃຫ້ເຈົ້າຫັ້ນ. ຍາມເຈົ້າໄປຂາຍເຄື່ອງຂາຍຂອງຢູ່ຕະຫຼາດຫັ້ນ ໃຜເບິ່ງລູກໃຫ້ເຈົ້າ? ຄັນບໍ່ແມ່ນຂ້ອຍນີ້. ແຕ່ວ່າເຈົ້າໄປຄູ່ມື້ ຂ້ອຍກໍບໍ່ໄຫວໄດ໋ ອ້າຍເປັງ. ເອີນະ ມື້ໜ້າຈັ່ງວ່າກັນ ເອົາມາກ່ອນ. ໂອ້ຍເນາະ ເຈົ້າກໍໄດ້. ໂອນລະເດີ. ເອີ ເບິ່ງລູກເບິ່ງເຕົ້າເດີ ຢ້ານບໍ່ກິນເຂົ້າອີດີໆຫັ້ນ. ຈັ່ງໃດໂຕ? ເອີ ຈັ່ງໃດຈ້ອຍ ມີວຽກບໍ່? ໂອ້ຍ ມີວຽກຊິລົມນຳໜ້ອຍໜຶ່ງ ແຕ່ວ່າບໍ່ແມ່ນເລື່ອງເຮົາດອກ ເລື່ອງພວກໂຕຫັ້ນແຫຼະ. ເລື່ອງອີສັງ ສຳມາເວົ້າເປັນຕາຕົກໃຈແທ້? ເລື່ອງລູກເລື່ອງຜົວໂຕຫັ້ນຕິ ໂຕຮູ້ຢູ່ບໍ່? ໝໍເປັງນັ້ນມັນມັກຕີອີດາດາຫັ້ນ ຮູ້ຢູ່ບໍ່? ບໍ່ຕິ, ອ້າຍເປັງລາວບໍ່ແມ່ນຊິຄົນແນວນັ້ນ. ຫ້ວຍ ເຊື່ອຫຼາຍກໍບໍ່ໄດ້ໃດ໋ ລູກຜົວຫັ້ນ. ເບິ່ງຄືນໄດ໋ໂຕ ເຂົ້ານ້ຳຖ້ຳປາຄືກັນ. ແຕ່ລະມື້ອີດາດາຫັ້ນວ່າບໍ່ໄດ້ກິນເຂົ້າ ມີແຕ່ໄປກິນຢູ່ເຮືອນເຮົາໄດ໋ ອີດາດາຫັ້ນ ແຕ່ລະມື້ນະ. ຈ້ອຍ ໂຕຢ່າສຸປາກເປັນຫຼາຍນະ. ຊິໄປກິນຢູ່ເຮືອນໂຕຈັ່ງໃດ? ເຂົ້ານ້ຳຊ້ຳປາເຮົາກໍເກັບໄວ້ໃຫ້ລູກໃຫ້ເຕົ້າຢູ່ແຕ່ລະມື້ຫັ້ນ. ອ້າຍເປັງຜົວເຮົາຫັ້ນ ລາວເປັນຄົນດີ ລາວຮັກລູກຮັກເຕົ້າ ລາວຮັກລູກເຮົາສ່ຳລູກລາວເອງ. ລາວຫັ້ນບໍ່ຊິເຮັດແນວນັ້ນ. ໂຕຫັ້ນບໍ່ມີວຽກມີງານ ຕັ້ງຫາເລື່ອງໃຫ້ຜົວໃຫ້ເມຍເຂົາຜິດກັນເນາະ ໂຕເນາະ. ໂຕຫັ້ນຕັ້ງຊົ່ວເດີ. ຫ້ວຍໂຕ ເຮົາຫວັງດີໄດ໋ ເຮົາຈັ່ງມາບອກໂຕນີ້ ຊິມາດ່າເຮົາຈັ່ງໃດ? ເຮົາບໍ່ຕ້ອງການດອກຫວັງດີແນວນີ້ຫັ້ນ ຫວັງດີປະສົງຮ້າຍ. ເອົ້າ ຄັນໂຕເຊື່ອຜົວໂຕກໍສຸດ ເຮົາຊິບໍ່ວົນນຳດອກ. ເອີ ຄັນເຮົາບໍ່ເຊື່ອຜົວເຮົາ ເຮົາຊິເຊື່ອໃຜ? ບໍ່ມີວຽກບໍ່ມີງານ ມາຍົວະໃຫ້ຜົວເມຍເຂົາຜິດກັນ ຈະມີຊາດຊົ່ວ. ໃຜໂທມາ? ອາໂລ ຈັ່ງໃດສ່ຽວໃຫຍ່? ຫ້ວຍ ໄປຈວດແຖວໃດເວີຍ? ໂອ້ ຮ້ານປີ້ງແບ້ບໍ? ໂອເຄ ໂອເຄ ຫາເງິນກ່ອນຕິບາດນີ້. ອ້າຍເປັງ ເຈົ້າເຫັນບໍ່ເງິນໃນຕູ້ນີ້ ຈັກໄປໃສ? ຈັກແລ້ວ ຂ້ອຍບໍ່ຈັກນຳເຈົ້າດອກເຮີ້ຍ. ມັນຊິໄປໃສຊັ້ນ? ເຈົ້າກໍວ່າບໍ່ໄດ້ເອົາ ຂ້ອຍກໍບໍ່ໄດ້ເອົາ. ຫ້ວຍ ບໍ່ແມ່ນອີດາດາລູກເຈົ້າບໍ່ເອົາຊັ້ນນະ? ເວົ້າໄປ ເດັກນ້ອຍມັນຊິຈັກລັກເງິນລັກຄຳ. ເຮີ້ຍ ຂ້ອຍເຫັນມັນເອົາເລື້ອຍໆຢູ່. ມັນບໍ່ໄດ້ດີເດີລູກເຈົ້າຫັ້ນ ບໍ່ໄດ້ຄືລູກຂ້ອຍໃດ໋. ຄັນອີດີໆລູກຂ້ອຍນີ້ຂ້ອຍເຊື່ອ ແຕ່ວ່າລູກເຈົ້ານີ້ຂ້ອຍບໍ່ເຊື່ອ. ຫັ້ນຕິ ຄັນເວົ້າລະລູກເຈົ້າລູກຂ້ອຍ. ຊິເຮັດຈັ່ງໃດຊັ້ນນະ ຂອງລູກເຈົ້າມັນບໍ່ດີ. ເວົ້າແລ້ວເສຍອາລົມ. ໂອ້ຍ ເວົ້າສ່ຳນີ້ກໍຮ້າຍເນາະ. ດີໆ ດາດາ ລູກບໍ່ໄດ້ເອົາຕິ? ບໍ່. ໄປ ດີໆ ແລ້ວໆ ມາດາດາ. ຕາຍ ເບິ່ງພຸ້ນດາດາ ຂີ້ຝຸ່ນເຕັມເສື້ອ. ເອີ ອີສັງ ແມ່ຕົບເບົາໆໜຶ່ງ. ລູກເຈັບແຜ. ແຜອີສັງ ເບິ່ງ. ມັນແຜອີສັງນີ້ ສຳມາແດງມາລາຍໝົດ. ລູກໄປເຮັດຫຍັງມານີ້? ພໍ່ເປັງຕີ. ເວົ້າໄປ ບໍ່ແມ່ນລູກແລ່ນລົ້ມບໍ? ບໍ່ ພໍ່ເປັງຕີ ຕີລູກທຸກມື້ແມ່. ຕາຍ ແມ່ນບໍ່ດີໆ? ໂດຍ. ໄປໆ ລູກພາກັນໄປຫຼິ້ນໄປ. ຕາຍ ໄດ້ຍິນແຕ່ໄທບ້ານໄທເມືອງເວົ້າໃຫ້ຟັງ ຂ້ອຍໂລດບໍ່ເຊື່ອ. ອ້າຍເປັງ ອ້າຍເປັງ! ແມ່ນອີຫຍັງເຮີ້ຍ? ມານັ່ງນີ້ ຂ້ອຍມີເລື່ອງຊິເວົ້ານຳ. ຊິເວົ້າຫຍັງເຮີ້ຍ? ເຈົ້າຕີດາດາບໍ? ຕົນໂຕແດງໝົດລາຍໝົດ. ໄປເອົາມາແຕ່ໃສອີກລະ? ຂ້ອຍໂລດຮັກຄືລູກຄືເຕົ້າຂ້ອຍນີ້ ຂ້ອຍຊິໄປຕີມັນເຮັດອີຫຍັງ? ກໍແມ່ນຫັ້ນແຫຼະ ອີຕາຈ້ອຍມາບອກຂ້ອຍຫຼາຍເທື່ອແລ້ວ ແຕ່ຂ້ອຍບໍ່ເຊື່ອ. ຂ້ອຍບໍ່ຄິດວ່າເຈົ້າຊິເປັນຄົນແນວນີ້. ກໍລະໃຫ້ເຈົ້າເຊື່ອ ເຊື່ອໄທບ້ານຫັ້ນ ບັດຜົວໂຕເອງລະບໍ່ເຊື່ອ. ອັນໄທບ້ານບໍ່ຫາເຂົ້າໃຫ້ເຈົ້າກິນແຕ່ລະມື້. ເຈົ້າຢ່າສຸມມາເວົ້ານາຍເປັງ ຂ້ອຍຮູ້ໝົດແລ້ວ. ດີໆ ລູກເຈົ້າເອງກໍມາເວົ້າໃຫ້ຂ້ອຍຟັງ. ໂອ້ຍ ເດັກນ້ອຍມັນຊິຈັກອີຫຍັງ ມັນກໍເວົ້າໄປເລື້ອຍຫັ້ນແຫຼະ. ເຈົ້າຢ່າມາແຖນາຍເປັງ ເຂົ້ານ້ຳຖ້ຳປາຄືກັນ ຍາມຂ້ອຍບໍ່ຢູ່ຫັ້ນບໍ່ໃຫ້ລູກຂ້ອຍກິນ. ອັນບໍ່ໃຫ້ກິນຈັ່ງໃດ ແຕ່ລະມື້ກໍໃຫ້ກິນຈົນພຸງຊິຈີກ. ຂ້ອຍບໍ່ເຊື່ອເຈົ້າດອກ ຂ້ອຍຮູ້ແຈ້ງແລ້ວ. ດຽວນີ້ຫັ້ນເຂົາເວົ້າດາດາຫັ້ນໄປເລາະຂໍກິນເຂົ້າເຮືອນນັ້ນ ໄປເລາະຂໍກິນເຂົ້າເຮືອນນີ້. ແຕ່ກີ້ຂ້ອຍຫັ້ນບໍ່ເຊື່ອ ຄິດວ່າເຂົາຍົວະໃຫ້ຂ້ອຍກັບເຈົ້າຫັ້ນຜິດກັນ. ກໍແມ່ນຫັ້ນແຫຼະເຮີ້ຍ ເຂົາຍົວະໃຫ້ເຮົາຜິດກັນ. ອັນເຈົ້າຊິໄປເຊື່ອຫຼາຍເຖາະ ໄທບ້ານໄທເມືອງຫັ້ນ. ຂ້ອຍບໍ່ເຊື່ອດອກ ໄທບ້ານໄທເມືອງເວົ້າຫັ້ນ. ຂ້ອຍເຊື່ອລູກຂ້ອຍກັບເຊື່ອລູກເຈົ້າເວົ້າ. ເດັກນ້ອຍຫັ້ນມັນບໍ່ຕົວະດອກ ມັນເວົ້າແຕ່ຄວາມຈິງ. ຫັ້ນເດ ຄັນເວົ້າກໍແນວນັ້ນແຫຼະເຈົ້າ. ມື້ນັ້ນກໍຄືກັນ ລັກເງິນຂ້ອຍໄປ ແລ້ວກໍຕູ້ວ່າລູກຂ້ອຍລັກ. ກໍລູກເຈົ້າລັກ. ເຈົ້າຢ່າສຸມມາແຖນາຍເປັງ ຂ້ອຍຮູ້ໝົດແລ້ວ. ຂ້ອຍຮູ້ວ່າເຈົ້າເອົາເງິນໄປຈ່າຍຢູ່ໃສ ໄປຊື້ຢູ່ໃສພຸ້ນ. ເຈົ້ານີ້ບໍ່ດີເດີ ບໍ່ຄູນແລ້ວຍັງຂວາງອີກ. ຫ້ວຍ ມັນແຮງເກີນໄປແລ້ວເຈົ້າເວົ້ານີ້. ຄັນເຈົ້າຍັງເວົ້າໄດ້ນີ້ ຂ້ອຍຊິຢູ່ນຳເຈົ້າບໍ່ໄດ້ເດີ. ຄັນຂ້ອຍປະເຈົ້າແລ້ວ ເຈົ້າຊິວ່າຂ້ອຍໂຫດເດີ. ຂ້ອຍບໍ່ຖ້າເຈົ້າປະດອກ ຂ້ອຍຊິປະເຈົ້າເອງ ຄັນເຈົ້າເປັນແນວນີ້ຫັ້ນ. ຕອນມາຂໍຢູ່ນຳຫັ້ນນາ ເວົ້າດີໆ ຊິມາອາສາລ້ຽງລູກລ້ຽງເຕົ້າຊ່ອຍຂ້ອຍ. ບາດມາຢູ່ນຳກັນແລ້ວຂົ່ມເຫງລູກຂ້ອຍ. ບາດຂ້ອຍຫັ້ນນາ ຮັກສ່ຳກັນ ລູກເຈົ້າກັບລູກຂ້ອຍຫັ້ນ ມີຫຍັງກໍໃຫ້ກິນສ່ຳກັນ. ເສື້ອຜ້າອາພອນ ຂະໜອກຂະໜົມຫັ້ນ ຄັນຜູ້ໜຶ່ງໄດ້ກໍຕ້ອງໄດ້ນຳກັນ. ບາດເຈົ້າລະມາແຍກ ແຍກລູກເຈົ້າລູກຂ້ອຍ. ເອີ ມັນກໍທຳມະດາແລ້ວ ຄົນເຮົາມັນກໍຕ້ອງຮັກລູກຕົວເອງຫຼາຍກວ່າ. ເລື່ອງຮັກຫຼາຍກວ່າຂ້ອຍກໍບໍ່ວ່າດອກ ແຕ່ວ່າຢ່າສຸລຳອຽງຫຼາຍເກີນໄປ. ຄືຂ້ອຍຫັ້ນ ລູກຂ້ອຍໄດ້ຫຍັງ ລູກເຈົ້າກໍຕ້ອງໄດ້ຄືກັນ. ຂ້ອຍບໍ່ເຄີຍລຳອຽງ. ເງິນຄຳກຳແກ້ວກໍຂ້ອຍເປັນຜູ້ຫາ. ຂ້ອຍອາໄສໃຫ້ເຈົ້າມາເບິ່ງລູກຊ່ອຍ ເຈົ້າພັດມາຂົ່ມເຫງລູກຂ້ອຍ. ເອີໜາ ເທື່ອໜ້າຊິບໍ່ເຮັດດອກ. ເຊົາໆໆ ບໍ່ມີດອກເທີໜ້າຫັ້ນ ສ່ຳນີ້ຂ້ອຍກໍອີ່ມແຮງແລ້ວ ມັນດີພໍຕາຍແລ້ວ ຂ້ອຍບໍ່ແຈ້ງຕຳຫຼວດມາຈັບພໍ່ເຈົ້າຫັ້ນ. ໂອ້ຍ ກໍຊິເຮັດກັນປານນັ້ນພຸ້ນບໍເຮີ້ຍ? ຂ້ອຍຂໍໂທດເນາະ ໜີກັນເນາະ. ບໍ່ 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 ໜີໂລດ ລູກໃຜໃຜກໍຮັກ ເຈົ້າມາເຮັດກັບລູກຂ້ອຍແບບນີ້ ຂ້ອຍຮັບບໍ່ໄດ້. ຮັບບໍ່ໄດ້ລະຊິເຮັດຈັ່ງໃດເຮີ້ຍ? ເຮົາຜົວເມຍກັນຕະຫວາ. ໜີ ບໍ່ໄດ້ສະອອນ ຜົວຫັ້ນຂ້ອຍເຕະເອົາຍາມໃດກໍໄດ້ ບໍ່ຖ້າແຕ່ເຈົ້າດອກ ຫາຫຼໍ່ກວ່າເຈົ້າອີກກໍໄດ້. ນາເຮີ້ຍ ຂ້ອຍຂໍໂທດແລ້ວເດ້ ຄັນໃຫ້ຂ້ອຍໜີ ຂ້ອຍຊິໄປຢູ່ໃສ? ສຸດເຈົ້າແລ້ວ ບັນຫາຂອງເຈົ້າ ບໍ່ແມ່ນບັນຫາຂອງຂ້ອຍ. ໂອ້ຍ ເຈົ້າກໍຢ່າຊິໃຈແດ່ໃຈດຳໄດ໋. ກໍຍັງວ່າໜີ. ໂອ້ຍເນາະ. ຄົນອີສັງ ແຍກລູກເພິ່ນລູກໂຕ ຢູ່ນຳກັນບໍ່ໄດ້ດອກແນວນີ້. ຮ້ານອາມິງ ປາກເຊ ຫຼັກ 2 ຂາຍລົດຈັກຮອນດ້າ ແລະ ຢາມາຮາໄທແທ້ 100% ຊື້ລົດຜ່ອນລົດ ຈ່າຍເລີ່ມຕົ້ນພຽງ 10% ຫຼື 3 ລ້ານປາຍເທົ່ານັ້ນ. ຊື້ງ່າຍຜ່ອນງ່າຍ ອະນຸມັດໄວ ພຽງມີເອກະສານຄືສຳມະໂນຄົວເທົ່ານັ້ນ. ອອກລົດໄດ້ພາຍໃນ 20 ນາທີ, ອອກປ້າຍເຫຼືອງ ໃສ່ຊື່ລູກຄ້າພ້ອມ. ພິເສດເດືອນທັນວາ ເດືອນສຸດທ້າຍຂອງປີ, ທາງຮ້ານມີໂປເຄື່ອງແຖມຫຼາກຫຼາຍລາຍການ, ບໍ່ວ່າຊິເປັນໝໍ້ແດງ, ໝໍ້ຫຸງເຂົ້າ, ໝໍ້ຕົ້ມນ້ຳ, ໝວກກັນນັອກ, ເສື້ອ, ຖົງຜ້າ, ເຕົ້າໃສ່ນ້ຳ ແລະ ອື່ນໆອີກຫຼາກຫຼາຍ. ສຳລັບຜູ້ທີ່ພາຄົນມາຊື້, ທາງຮ້ານມີຄ່າແນະນຳໃຫ້, ແລະ ຖ້າມາຈາກຊ່ອງທາງເຟສບຸກ ແມ່ນມີສ່ວນລົດໃຫ້ພິເສດ. ນອກນັ້ນທາງຮ້ານຍັງຮັບຊື້ລົດມືສອງ, ບໍ່ວ່າຊິເປັນລົດຈັກ, ລົດໃຫຍ່. ຮ້ານຕັ້ງຢູ່ແຄມເສັ້ນທາງເລກທີ 13 ກິໂລແມັດທີ 2 ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກ, ຂ້າງກັບປ້ຳນ້ຳມັນ ປຕທ. ຕິດຕໍ່ສອບຖາມຕາມເບີໂທໜ້າຈໍເດີພີ່ນ້ອງເດີ.